ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ຊິພາພີ່ນ້ອງຂົ້ວໝີ່ ຂົ້ວໝີ່ແນວໃດຊິໃຫ້ມັນເສັ້ນຍາວ ແລ້ວກະອ່ອນນຸ້ມເນາະພີ່ນ້ອງເນາະ. ຄລິບນີ້ມີຄຳຕອບເດີພີ່ນ້ອງເດີ. ກ່ອນຊິໄປຮັບໄປຊົມ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ຂ້ອຍແດ່ເດີ ເພາະເປັນກຳລັງໃຈໃຫ້ໄດ້ເຮັດຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ. ທຳອິດເຮົາກໍ ກຽວກະທຽມກ່ອນພີ່ນ້ອງ. ຫຼັງຈາກກະທຽມຂຽວໄດ້ຫອມດີແລ້ວ ເຮົາກໍຕັກອອກພັກໄວ້ເນາະ. ເອົາອັນໝໍ້ເກົ່ານີ້ແຫຼະຂົ້ວໄຂ່ ບາດນີ້ຂົ້ວໄຂ່ໄວ້ໃສ່ໜ້າຂົ້ວໝີ່ເດີພີ່ນ້ອງເດີ. ນ້ຳຕານນີ້ໃສ່ໄປ 100 ກຣາມເດີພີ່ນ້ອງເດີ ນ້ຳຕານ ແລະ ໃສ່ແປ້ງນົວໄປບ່ວງກາເຟໜຶ່ງພ້ອມກັນເລີຍ. ຫຼັງຈາກນັ້ນກໍໄຟອ່ອນໆ ຄົນໄປຄົນມາເດີພີ່ນ້ອງເດີ. ຂັ້ນຕອນນີ້ນະ ນ້ຳຕານມັນຈະບໍ່ໄໝ້ເນາະ ເພາະວ່າເຮົາເອົາ ອັນແປ້ງນົວໃສ່ພ້ອມ. ແປ້ງນົວເຮັດໃຫ້ນ້ຳຕານອອກສີງາມໄວ ໂດຍທີ່ວ່າບໍ່ໄໝ້ເນາະພີ່ນ້ອງເນາະ. ຫຼັງຈາກນັ້ນກໍໃສ່ນ້ຳໄປເດີ 250 ml ພີ່ນ້ອງ. ໃສ່ນ້ຳອັນສ່ຳນີ້ແຫຼະ ພໍດີໝີ່ພາວໜຶ່ງ ຫຼືວ່າປະມານ 4 ຂີດເນາະ ບໍ່ຮອດໂລເດີພີ່ນ້ອງເດີ. ຫຼັງຈາກນັ້ນກໍເອົາກະທຽມທີ່ວ່າເຮົາກຽວໄວ້ເນາະ ເອົາລົງມາຄືນ ແລ້ວກໍໃສ່ນ້ຳປາໄປປະມານບ່ວງແກງໜຶ່ງ. ນ້ຳມັນຫອຍນີ້ຂ້ອຍໃສ່ສາມບ່ວງແກງເດີພີ່ນ້ອງເດີ. ໃຫ້ພີ່ນ້ອງຊີມເອົາເດີ ລົດຊາດພີ່ນ້ອງ ຖ້າພີ່ນ້ອງບໍ່ມັກຫຍັງກໍຕັດລົງເອງໄດ້ເນາະ ເພາະວ່າແຕ່ລະຄົນກິນກໍບໍ່ຄືກັນເນາະ ລົດຊາດແຕ່ລະຄົນ. ບາງຄົນກິນຫວານຫຼາຍ ກິນຫວານໜ້ອຍ ກິນເຄັມຫຼາຍ ເຄັມໜ້ອຍເນາະ ກໍມີອັນຕ່າງກັນ. ອັນນີ້ແມ່ນເສັ້ນໝີ່ເດີພີ່ນ້ອງເດີ ເສັ້ນໝີ່ນີ້ຖົງໜຶ່ງເນາະ ຖົງໜຶ່ງທີ່ວ່າຢູ່ອາເມລິກາຖົງລະພາວເນາະ. ຖ້າເປັນອັນຈຳນວນຂອງບ້ານເຮົາກໍປະມານ 4 ຂີດ. ເອົາໄປໜຶ້ງພີ່ນ້ອງ 10 ນາທີເທົ່ານັ້ນເດີພີ່ນ້ອງເດີ. ສຳລັບສູດໜຶ້ງເສັ້ນໝີ່ນີ້ ຂ້ອຍກໍໄດ້ມານຳອັນຄລິບຂອງຊິສເຕີປອກເນາະ ເພິ່ນເຮັດໃຫ້ເບິ່ງ ເພິ່ນແບ່ງເພິ່ນປັນ ຂ້ອຍກໍເລີຍເອົາມາແບ່ງມາປັນໃຫ້ພີ່ໃຫ້ນ້ອງເບິ່ງເລີຍ. ເຮັດອອກມາກໍແມ່ນງາມອອກມາຄືເພິ່ນເວົ້າອີ່ຫຼີເນາະ. ຂອບອົກຂອບໃຈເດີ ທີ່ວ່າແບ່ງປັນໃຫ້ອັນແນວດີໆໃຫ້ພີ່ໃຫ້ນ້ອງນຳກັນເນາະ. ເອົາມາເວົ້າກັນເລື່ອງອັນວິທີຄົນຕໍ່ພີ່ນ້ອງ. ວິທີຄົນນີ້ແມ່ນຂ້ອຍຈະໃສ່ຕອນເສັ້ນໝີ່ຮ້ອນໆນີ້ເລີຍໂລດເດີ. ເອົານ້ຳທະຍອຍລົງ ທະຍອຍລົງ ແລ້ວກໍໄມ້ຖູ່ ຫຼືວ່າສ້ອມເຄ່ຍໄປເຄ່ຍມາ ເຄ່ຍມາເຄ່ຍໄປ ໃຫ້ອັນຊອດມັນຊຶມຊັບເຂົ້າໄປໃນອັນເສັ້ນໝີ່ເຮົາເນາະ. ແລ້ວກໍຈະປະໄວ້ເນາະ ຄົນໄປຄົນມາ ແລ້ວກໍປະໄວ້ໜ້ອຍໜຶ່ງ. ສຳລັບສູດນ້ຳຊອດນີ້ນະ ຂ້ອຍໃສ່ໝົດເລີຍເດີພີ່ນ້ອງເດີ. ແຕ່ຖ້າທ່ານໃດບໍ່ກິນຫວານ ແນະນຳໃຫ້ຫຼຸດປະລິມານນ້ຳຕານລົງໜ້ອຍໜຶ່ງເນາະ ອາດຈະ 50 ກຣາມກໍໄດ້ເດີພີ່ນ້ອງເດີ ຫຼືວ່າ 70 ກຣາມເນາະ. ແຕ່ອັນນີ້ຄ່ອນຂ້າງຫວານເນາະ ເພາະຂ້ອຍມັກກິນຫວານໜ້ອຍໜຶ່ງ ຂ້ອຍມັກຫວານ ນົວ ເຄັມເນາະ ເຄັມນ້ອຍໆ. ແຕ່ອັນ ຖ້າພີ່ນ້ອງທ່ານໃດບໍ່ກິນຫວານ ແນະນຳໃຫ້ຕັດນ້ຳຕານລົງເນາະ. ແຕ່ສູດນີ້ອອກມານີ້ ເສັ້ນນີ້ນຸ້ມຍາວພີ່ນ້ອງ. ສູດນີ້ເຮັດກິນກໍໄດ້ ເຮັດຂາຍກໍດີເດີພີ່ນ້ອງເດີ. ປະໄວ້ ພັກໄວ້ໃຫ້ມັນເຢັນ ບາດນີ້ໃຫ້ມັນເຢັນ ໃຫ້ນ້ຳມັນຊຶມເຂົ້າໄປໃນອັນເສັ້ນໝີ່ມັນແລ້ວໝົດເນາະ. ເຢັນແລ້ວເຮົາກໍຈະເອົາມາຄົນໃສ່ກັບອັນຜັກຫອມ ແລ້ວກໍຖົ່ວງອກ ແລ້ວກໍເອົາໄຂ່ໂຮຍໜ້າເດີພີ່ນ້ອງເດີ. ເສັ້ນນີ້ງາມໆ ຮັບປະກັນວ່າອ່ອນນຸ້ມດີແທ້ໆພີ່ນ້ອງ. ຂອບອົກຂອບໃຈທຸກກຳລັງໃຈທີ່ອັນເບິ່ງມາແຕ່ຕົ້ນຈົນຮອດຈົບເນາະ. ກໍຖ້າຄລິບນີ້ມີປະໂຫຍດ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ຂອບໃຈຫຼາຍໆ. ໂຊກດີໝົດທຸກຄົນ ແລ້ວກໍຂອບໃຈເຈົ້າຂອງອັນຄລິບໜຶ້ງເສັ້ນໝີ່ອີກຮອບໜຶ່ງ.